ໂທ້ ສະບາຍດີເດີເນາະ ສະບາຍດີ ສະບາຍດີ. ໂອ້ ຂຸດອັນຂຸມເກົ່າມັນບໍ່ນີ້? ບໍ່ ໃໝ່ເລີຍບໍ່? ໃໝ່ເລີຍ. ພີ່ນ້ອງເອີຍເນາະ ຄັກແລ້ວອັນນີ້. ເລິກເດ້ນີ້ເນາະ ຊິເສົ້າໆ ເຮີ ດຽວນີ້ເປັນຫຍັງເກາະເນາະ ເວົ້າຄືຊິຄ່ອຍໆ ດຽວນີ້ມີຄວາມທຸກຄວາມຫຍັງແດ່ຕິເນາະ ມີອີ່ຫຍັງບອກໃຫ້ອ້າຍຢູ່? ບໍ່ ບໍ່ມີຫຍັງບໍ່? ເນາະ ພີ່ນ້ອງເນາະ ມີຫຍັງກະບອກພວກອ້າຍໄດ້ເດີເນາະ ພວກອ້າຍກະອາດຊິຊ່ອຍຫຍັງບໍ່ໄດ້ ກະບາງເທື່ອກະອາດຊິພັງໄດ້ເດ້. ເນາະ. ເອົ້າ ອີ່ຫຍັງຄືຊິໄຫ້ເນາະ ກົດດັນບໍ່ນີ້ພີ່ນ້ອງເອີຍ? ບໍ່ໄຫ້ ບໍ່ໄຫ້ເນາະ ບໍ່ເປັນຫຍັງ. ນ້ອງຫຼ້າເປັນຫຍັງກໍເວົ້າໄດ້ເດີ ແຕ່ວ່າກະເພື່ອຊິໄດ້ຜ່ອນຄາຍສະບາຍໃຈຂຶ້ນເນາະ. ໂອ້ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ຕັດພາບມາອີກບາດທີນີ້ ປາດໂທ້ເນາະ ບ້ານຂອງນ້ອງນ້ຳເພິ່ນ ໂອ້ ເພິ່ນມີ ໂທ້ ພີ່ນ້ອງເອີຍເນາະ ທໍ່ຂຸມວິດເນາະ ທໍ່ຫ້ອງນ້ຳ ມາແລ້ວພີ່ນ້ອງເອີຍ ປາດໂທ້ເນາະ. ພີ່ນ້ອງເອີຍເນາະ ຄັກແລ້ວອັນນີ້ພີ່ນ້ອງເອີຍເນາະ. ຜູ້ໃດເດ້ມາມອບໃຫ້ເນາະ ອັນນີ້ພີ່ນ້ອງ ທາງຊ່ອງຜູ້ໃດເດ້ເນາະ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນຄືເກົ່າເນາະ. ພໍ້ກັນບັນຍາກາດຕອນແລງໆ ແຜງກາຍມາຊວນນ້ອງນ້ຳມື້ນີ້ພີ່ນ້ອງເອີຍເນາະ. ຕັ້ງອົກຕັ້ງໃຈຂຶ້ນມາເຊີໄພຣສ໌ສາວຫຼ້ານ້ອຍເພິ່ນມື້ນີ້ເນາະ ຕາມຄຳຂໍຂອງທາງອ້າຍໃຈດີເນາະ ເພິ່ນກໍຢູ່ທາງຝັ່ງຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ບ່າວຈັນກໍຖິ້ມທັງລູກທັງເມຍຂຶ້ນມາພີ່ນ້ອງເອີຍເນາະ ເສຍສະຫຼະເພື່ອມາຫານ້ອງຫຼ້ານ້ອຍ ເພື່ອນຳສິ່ງຂອງມາເຊີໄພຣສ໌ ຢາກໃຫ້ມັນຕົງກັບວັນທີ່ອ້າຍເພິ່ນຢາກໃຫ້ມີວ່າຊັ້ນຊະພີ່ນ້ອງເອີຍເນາະ. ໂທ້ເນາະ ເອົາ ກ່ອນອື່ນກໍຕ້ອງມາຊັກມາຊວນນ້ອງນ້ຳກ່ອນ ເພາະວ່ານ້ອງນ້ຳເພິ່ນບໍ່ເຄີຍກິນເຄ້ກຈັກເທື່ອວ່າຊັ້ນພີ່ນ້ອງ. ໂທ້ ສະບາຍດີເດີເນາະ ສະບາຍດີ ສະບາຍດີ. ໂອ້ ຂຸດອັນຂຸມເກົ່າມັນບໍ່ນີ້? ບໍ່ ໃໝ່ເລີຍບໍ່? ໃໝ່ເລີຍ. ພີ່ນ້ອງເອີຍເນາະ ຄັກແລ້ວອັນນີ້. ເລິກເດ້ນີ້ເນາະ ຖ້ວມຫົວຍື່ນມືບໍ່ເຫັນແລ້ວ. ບໍ່ແມ່ນມັນໃກ້ຊິພໍແລ້ວບໍ່ນີ້? ພີ່ນ້ອງເອີຍເນາະ ຂຸດອັນແຕ່ເຊົ້າພຸ້ນບໍ່? ຄື ແຕ່ວານນີ້ ວານນີ້. ສະບາຍເດີຕຸພໍ່ເດີ ທາງນັ້ນເດີ. ໂຕເນາະ ນ້ອງນ້ຳເດ້ ບໍ່ໄດ້ລົງນຳລາວບໍ່? ແຕ່ມື້ວານນີ້. ຂຸດແຕ່ຕອນມັນຍັງຕື້ນເນາະ ມັນລົງເລິກແລ້ວບໍ່ໄດ້ຂຸດເນາະ. ລົງບໍ່ໄດ້ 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 ຂຶ້ນບໍ່ໄດ້ແລ້ວບາດນີ້ພີ່ນ້ອງເອີຍເນາະ. ອັນນີ້ລາວໄຕ້ໄຟໃສ່ກາງຄືນໄດ້ເລ່ນຕາເບິ່ງນີ້ເນາະ. ແມ່ນ. ລຸ້ນແບບວ່າ ບຸກເບີກອີ່ຫຼີນີ້ເນາະ. ໃສ່ໄຟໂຊລາເຊວເຍືອງກາງຄືນເລີຍເນາະ ຄືຊິດີໃຈແຮງແລ້ວນີ້ພີ່ນ້ອງເອີຍເນາະ. ໃຜເນາະເອົາມາໃຫ້ເນາະ? ບໍ່ຮູ້ບໍ່? ເອົ້າ ບໍ່ແມ່ນຂອງອັນທີມງານອ້າຍບໍ່? ບໍ່ບອກຊ້ຳ. ນ້ອງນ້ຳບໍ່ເຫັນບໍ່ຕອນເພິ່ນເອົາມາຊະ? ແມ່ນບໍ່? ແມ່ນບໍ່? ຍັງມີເພິ່ນບອກບໍ່ໃຫ້ບອກນະນີ້ ເນາະ. ແມ່ນບໍ່? ບໍ່ແມ່ນທີມງານອ້າຍບໍ່? ແມ່ນຄົນໃນທີມງານຢູ່ບໍ່? ໂອ້ ກັນ ລາວອັນມີແນວປິດບັງເລີຍນີ້ເນາະ. ມີແນວປິດບັງກັນແລ້ວນີ້ພີ່ນ້ອງເອີຍ. ບໍ່ຮູ້ອີ່ຫຼີ ບໍ່ໄດ້ເຫັນຕອນເພິ່ນເອົາມາເນາະ. ຕາຍຄັກບາດນີ້ພີ່ນ້ອງເອີຍ. ບໍ່ໄດ້ໄປເຂົ້າມາແຈ້ງເລີຍບໍ່? ນ້ອງນ້ຳປິດບັງແລ້ວເດີນີ້ເນາະ. ມີເສົາສີ່ຕົ້ນ ແລ້ວກໍທໍ່ສີ່ອັນພີ່ນ້ອງເນາະ. ແລ້ວກໍໄມ້ອີກເນາະ. ບໍ່ແມ່ນໄມ້ ບໍ່ແມ່ນ ມີເທົ່ານັ້ນ ມີເທົ່ານັ້ນ ມີອັນ ເສົາສີ່ຕົ້ນ ສະເພາະເສົາຫ້ອງນ້ຳ ແລ້ວກະທ່ອນຝາປິດເນາະ ແລ້ວກະ ໂອ້ ຜູ້ ມັນໄມ່ໃຊ່ແລ້ວນີ້ ນີ້ມີວົງກົບເນາະ ວົງກົບຫ້ອງນ້ຳຮຽບຮ້ອຍນີ້ພີ່ນ້ອງເອີຍ. ແບບນີ້ນີ້ມັນຕ້ອງແມ່ນທີມງານພວກເຮົາແນ່ນອນໂລດນີ້ເນາະ ມີວົງກົບມາພ້ອມອີກ ຮັບຮອງນີ້ພີ່ນ້ອງເອີຍ. ໂອ້ ບໍ່ແມ່ນລຸງເຮີມກັບບ່າວຕູນແຫຼະ ຕາມເບິ່ງນີ້. ເປັນຫຍັງ ໂຕໃດ? ຮະ? ສຳເລັດ ແມ່ນ ໃນວັນທິດ ບ່າວສຽງ ອັນນີ້ບ່າວສຽງ ໃນວັນທີ 30 ນັ້ນ ເນາະ ບ່າວສຽງເບິດເລີຍ. ໂດຍ ເນາະ ໂອ້ຍ ເປັນຫຍັງຄືບໍ່ຢາກບອກກັນເນາະ? ປິດບັງໄວ້ກ່ອນບໍ່? ເອົາ ພີ່ນ້ອງເນາະ ບ່າວສຽງເພິ່ນຍັງບໍ່ທັນເມືອບໍ່ຊະ? ລາວເມືອ ເພິ່ນເມືອ ບ່າວເມືອ. ເພິ່ນຍິນເພິ່ນວ່າຊິເມືອມື້ນີ້ເນາະ. ໂດຍ ໂອ້ ໂດຍ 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 ພີ່ນ້ອງເອີຍ ມາ ອອກມານອກພີ້ ມັນຢາກມືດເດ້ພີ່ນ້ອງ. ຄືວ່າແມ່ນບໍ່ ອັນຕອນອັນເພິ່ນຂັບລົດສວນກັນວ່າຊັ້ນນະ ຊິບີບແຕດັງຕິດໆ ແລ້ວເພິ່ນກະຂຸດ ຂຸດອີ່ຫຍັງກໍ ເນາະ ກະສຳເລັດຮຽບຮ້ອຍເນາະ. ຖັງດອດຢູ່ ຖ້າເປັນພີ່ນ້ອງຊາວໄທເຮົາເອີ້ນກໍຊິວ່າຂຸດຖັງດອດເນາະ ແມ່ນເປັນອັນ ທໍ່ເນາະ ໂດຍ ມີປູນອີກ ຊ່າງອີ່ຫຍັງເພິ່ນຈ່າຍຮຽບຮ້ອຍແລ້ວເນາະ. ໂດຍ ຮຽບຮ້ອຍໝົດແລ້ວ ສີສັນ ອັນວ່າບັນໄດບັນດາງຮຽບຮ້ອຍເນາະ ມີແຕ່ລໍຂຶ້ນເຮືອນໃໝ່ຢ່າງດຽວບາດນີ້ເນາະ. ວັນທີ 5 ເຈີກັນເນາະ. ແຕ່ວ່າມື້ນີ້ທາງບ່າວຈັນມາຊວນເນາະ ຊວນນ້ອງນ້ຳ ພີ່ນ້ອງເອີຍ ໄປງານວັນເກີດເນາະ ຫຼານນ້ອຍ. ນ້ອງຫຼານນ້ອຍຊວນແລ້ວບໍ່? ຊວນແລ້ວ. ເພິ່ນຊວນວ່າໄປຈັກໂມງ ຫຼືຊິໄປພ້ອມກັນເລີຍບໍ່? ໄປພ້ອມກັນ. ເນາະ ໄປພ້ອມ ໄປເຊີໄພຣສ໌ລາວເລີຍເນາະ. ໂອເຄ ເອົາຂອງໄປເຊີໄພຣສ໌ເພິ່ນກ່ອນ. ໂດຍ ສັດສີ່ຂາ ບ່າວຈັນເອົາມາເລີຍໄດ໋. ມາແລ້ວ ໃຫຍ່ບໍ່? ໃຫຍ່ເດ້ ເຕັມຫຼັງລົດຢູ່ ເຫັນບໍ່? ສັດສີ່ຂາ ສີ່ຂາ ສີ່ຫູຊ້ຳ ບາດນີ້ບໍ່ແມ່ນຊ້ຳສອງຫູ ມັນເພີ່ມຂຶ້ນມາອີກ ເພີ່ມຫູມາ. ໂດຍເນາະ ສີ່ເນາະ ດຽວໄປເບິ່ງນຳກັນເບິດແຫຼະພີ່ນ້ອງເອີຍເນາະ. ນ້ອງນ້ຳຍັງບໍ່ມີເນາະ ນ້ອງນ້ຳເນາະ. ທີມງານເຮົາກະຫຼັ່ງໄຫຼກັນກັບບ້ານເບິດແລ້ວພີ່ນ້ອງເອີຍເນາະ ມີແຕ່ທາງບ່າວຈັນ ບ່າວເຜິ້ງ ແລ້ວກໍບ່າວບຸນເພິ່ນເນາະ ຂຶ້ນມາມື້ນີ້ ພີ່ນ້ອງເອີຍ ຂຶ້ນມາເພື່ອຈະເກາະຕິດເນາະ ຕຽມຄວາມພ້ອມມື້ຊິຂຶ້ນເຮືອນ ລົດໄຟມາແລ້ວ ນ້ອງນ້ຳ ມື້ວັນເສົາເນາະ. ວັນເສົານີ້ກ່ອນເນາະ ວັນເສົານີ້ແຫຼະພີ່ນ້ອງ ວັນຄານມື້ນີ້ ວັນຄານ ພຸດ ຄານ ສຸກ ເສົາ ອາທິດ ເນາະ ຫ້ອງນ້ຳກໍໄດ້ແລ້ວ ໂອເຄແລ້ວ ນ້ອງນ້ຳເອີຍ ບາດນີ້ເນາະ ພີ່ນ້ອງເນາະ ບາດນີ້ ຕູ້ສັດສີ່ຂາເນາະ ນ້ອງນ້ຳກໍຢາກໄດ້ຢູ່ບໍ່ ນ້ອງນ້ຳ? ເຮືອນ ໄດ້ແລ້ວ ຄັນມີ ເຮືອນແລ້ວແຫຼະເນາະ ພີ່ນ້ອງເນາະ ເຮືອນແລ້ວແຫຼະ ກໍຢາກໄດ້ ພີ່ນ້ອງເນາະ. ເຄື່ອງເຮືອນນີ້ນ້ອງ ເຄື່ອງເຮືອນຍັງບໍ່ມີຫຍັງບໍ່? ກະໂຕກກະເຕັນ ຖ້ວຍບ່ວງ ຍັງບໍ່ທັນມີໃຜມາມອບເນາະ. ຍັງ. ໂອ້ ສາດສີດອີ່ຫຍັງຍັງບໍ່ມີເນາະ. ໂດຍ ຜ້າຫົ່ມຜ້າແພແຫຼະພີ່ນ້ອງເອີຍ ມື້ຂຶ້ນເຮືອນໃໝ່ມັນຕ້ອງມີຂອງໃໝ່ໄດ້ແຕ່ເກົ່າເນາະ. ເນາະ ອ່ະ ຈັ່ງໃດກໍລໍເບິ່ງລໍຊົມເນາະ ຄຳວ່າຈັ່ງໃດດຽວອ້າຍກໍຊິຊ່ອຍອີກແຮງໜຶ່ງພີ່ນ້ອງເອີຍເນາະ ເປັນໝອນຈັກໜ່ວຍສອງໜ່ວຍກໍຍັງດີເນາະ. ໜຶ້ງເຂົ້າແລ້ວມື້ນີ້? ໜຶ້ງສຸກໝົດແລ້ວ. ມີຫຍັງຊິກິນແລງ? ຕົ້ມໜໍ່ໄມ້ດອງ. ຕົ້ມໜໍ່ໄມ້ດອງ. ໂອ້ຍ ພີ່ນ້ອງເອີຍ ນີ້ຄືສີເສົ້າໆແທ້ ດຽວນີ້ເປັນຫຍັງເກາະເນາະ ເວົ້າຄືຊິຄ່ອຍໆ ດຽວນີ້ມີຄວາມທຸກຄວາມຫຍັງແດ່ຕິເນາະ ມີອີ່ຫຍັງບອກໃຫ້ອ້າຍຢູ່? ບໍ່. ບໍ່ມີຫຍັງບໍ່? ເນາະ ພີ່ນ້ອງເນາະ ມີຫຍັງກະບອກພວກອ້າຍໄດ້ເດີເນາະ ພວກອ້າຍກະອາດຊິຊ່ອຍຫຍັງບໍ່ໄດ້ ກະບາງເທື່ອກະອາດຊິພັງໄດ້ເດ້. ເນາະ. ເອົ້າ ອີ່ຫຍັງຄືຊິໄຫ້ເນາະ ມັນກົດດັນບໍ່ນີ້ພີ່ນ້ອງເອີຍ? ບໍ່ໄຫ້ ບໍ່ໄຫ້ເນາະ ບໍ່ເປັນຫຍັງ. ນ້ອງຫຼ້າເປັນຫຍັງກໍເວົ້າໄດ້ເດີ ແຕ່ວ່າກະເພື່ອຊິໄດ້ຜ່ອນຄາຍສະບາຍໃຈຂຶ້ນເນາະ. ບໍ່ມີໃຜຊິມາຊ້ຳເຕີມກັນດອກ ມີແຕ່ຊິຄອຍຊິໃຫ້ກຳລັງໃຈທາງເຮົາກັນເນາະ. ຫຍັງເດ້ພີ່ນ້ອງເອີຍ ບ່າວຈັນບໍ່ເຄີຍເຫັນນ້ອງເພິ່ນເປັນແບບນີ້ຈັກເທື່ອເດ້ເນາະ. ບໍ່ເຄີຍ ມາແຕ່ເກົ່າມີແຕ່ຍິ້ມແຍ້ມຫົວນົວເນາະ ມາມື້ນີ້ຫົວອະໄລ ພີ່ນ້ອງ ເປັນຫຍັງເນາະບາດນີ້? ນ້ອງຫຼ້າເປັນຫຍັງຊິເວົ້າ ເປັນເລື່ອງສ່ວນໂຕຂອງຊຸມເຈົ້າບໍ່? ໃຈຊື່ໆເນາະ. ໂດຍ. ດີໃຈໃນອັນທີ່ວ່າມີເຮືອນມີຊານນີ້ບໍ່? ໂດຍ. ມີທຸກສິ່ງທຸກຢ່າງນີ້ແຫຼະເນາະ ເຮືອນກໍເປັນຂອງເຈົ້າເນາະ ເຮືອນກໍເປັນຂອງເຈົ້າ ພີ່ນ້ອງເອີຍ. ແລ້ວກໍລ່າສຸດນີ້ກໍ ໂອ້ຍ ຂ່າວດີອີກແລ້ວນີ້ ຫ້ອງນ້ຳ ບາດນີ້ຊິໄດ້ມີມຸ້ງກຳບັງ ອາບນ້ຳຄ່ຳກໍໄດ້ ບໍ່ຕ້ອງຢ້ານໃຜເບິ່ງບາດນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ມື້ນັ້ນຊິໄຫ້ໃຫ້ເບິ່ງອີກບໍ່ເນາະ ມື້ຂຶ້ນເຮືອນນີ້ ຮະ ໄຫ້ກັນເບິ່ງອີກບໍ່ໄດ້ເດ້ນີ້ ພີ່ນ້ອງເອີຍເນາະ. ໝູ່ຄົນມາຫຼາຍຊ່ຳໄດ໋ມື້ນັ້ນຫະ ອ້າຍເນາະ. ມີແຕ່ຊຸມເຈົ້າກະນັດອ້າຍນັດນຸ່ງເຈົ້າໄວ້ເດີ. ໂດຍ. ໃຫ້ຢູ່ຄົບກັນເບິດຫັ້ນແຫຼະມື້ນັ້ນຫັ້ນນະ ເພາະວ່າຢາກເຫັນເດ້ ເພາະວ່າແຕ່ເກົ່າມີແຕ່ວ່າອ້າຍເທົ່ານັ້ນຄົນເທົ່ານີ້ຄົນ ບໍ່ເຄີຍເຫັນຄົບກັນຈັກເທື່ອນະເນາະ. ຢາກໃຫ້ຊຸມເຈົ້ານັ່ງຮອບພາເຂົ້າເນາະ ນັ່ງຮອບກະໂຕກ ຜູກແຂນຫັ້ນນະເນາະ. ເພິ່ນກໍຢາກເຫັນເດ້ພາບ ຊິໃຫ້ຂອບອົກຂອບໃຈເບິດຄູ່ຄູ່ຄົນນັ້ນແຫຼະເນາະ. ໂດຍ. ເພາະວ່າມັນກໍບໍ່ແມ່ນເຮືອນເຈົ້າຜູ້ດຽວເດ້ ເຮືອນຫຼັງນີ້ ພໍ່ແມ່ນ້ອງ ແລະ ອ້າຍນຸ່ງຫັ້ນແຫຼະເນາະ ຢູ່ນຳກັນ ສາມ ມີຄອບມີຄົວໃຜມັນ. ເລື່ອງອະນາຄົດນະບໍ່ຕ້ອງເວົ້າເຖິງກໍໄດ້ເນາະ. ໂດຍ. ແລ້ວແຕ່ອະນາຄົດຊິເປັນໄປ ບາງເທື່ອເຈົ້າອາດຊິໄດ້ມາຢູ່ກໍໄດ້ ບາງເທື່ອເຈົ້າອາດຊິໄດ້ຫຼັງໃຫຍ່ກວ່ານີ້ກໍມີເນາະ. ໂດຍ. ເວົ້າບໍ່ເຊື່ອເດ້ນີ້ ບາງມື້ນັ້ນພີ່ນ້ອງເອີຍເນາະ ມື້ບ່າວຈັນຖາມຢູ່ນຳຕາລາງເຮືອນມື້ນະ ມີຜູ້ບ່າວຝັ່ງໄທ ເພິ່ນວ່າ ໂອ້ ນ້ອງນ້ຳ ເພິ່ນວ່າເນາະ ຢາກໄປຫານ້ອງນ້ຳ ນ້ອງນ້ຳຊິໃຫ້ໄປຢູ່ບໍ່ ເພິ່ນວ່ານະ. ຮະ ຊິຕ້ອນຮັບເພິ່ນຢູ່ບໍ່ ອັນຜູ້ບ່າວຝັ່ງໄທ ເພິ່ນຊິມາເດ້ ເພິ່ນວ່າຢາກມາດິນນຳສາວນ້ຳ ເພິ່ນວ່າ. ຕ້ອນຮັບຢູ່. ຕ້ອນຮັບຢູ່. ໂດຍ. ແລ້ວກໍມີອັນພີ່ນ້ອງທາງຝັ່ງໄທເນາະ ເພິ່ນກໍວ່າຢາກໄດ້ເຟສນ້ອງນ້ຳ ເພິ່ນວ່າເນາະ. ອັນນີ້ເຮົາກໍຊິບໍ່ຂໍຫຍຸ້ງກ່ຽວເນາະ ອັນແລ້ວແຕ່ອັນທາງນ້ອງນ້ຳເພິ່ນພີ່ນ້ອງເນາະ. ເຟສກະອັນໃຜກໍ່ຕັ້ງໃຫ້ເຈົ້າ ບ່າວຫຍັງເກາະ? ບໍ່ເປັນ ຫວຽດຕັ້ງໃຫ້. ຫວຽດຕັ້ງໃຫ້. ໂດຍ. ຊື່ນີ້ໃດກໍ ຊື່ອັນ ຊື່ເຟສນະ ນ້ອງນ້ຳ ແຕ່ວ່າເປັນພາສາອັງກິດເນາະ. ໂອ້ ພິມເບິ່ງເດີພີ່ນ້ອງ ເປັນຮູບເຈົ້າເອງບໍ່? ໂດຍ. ຮູບເຈົ້າ ແລ້ວກໍຖ່າຍຮູບເຮືອນ ແລ້ວກໍມີຮູບເຈົ້າຢືນນຳເດີເນາະ ເພິ່ນຈັ່ງຈື່ເດ້ເນາະ. ເຂົາເຫັນແຕ່ຮູບເຈົ້າ ແລ້ວບາງເທື່ອຄົນອື່ນເອົາໄປແອບອ້າງຊື່ໆເດ້ ຊະວ່າເນາະ. ອັນນີ້ຕ້ອງຖ່າຍຮູບເຮືອນນຳປັບໂລດເນາະ. ອາບນ້ຳແລ້ວບໍ່ມື້ນີ້? ຍັງ. ບໍ່ອາບກໍໄດ້ເນາະ ໄປນຳກັນກ່ອນເນາະ. ໂດຍ. ດຽວມັນຊິຄ່ຳເນາະ ດຽວເຮົາໄປເຊີໄພນ້ອງຫຼ້ານ້ອຍນຳກັນກ່ອນ. ເຈົ້າວ່າມື້ນັ້ນບໍ່ເຄີຍກິນເຄ້ກບໍ່? ໂດຍ. ມື້ນີ້ວ່າຈັນຊື້ມາບັກໃຫຍ່ຢູ່ພີ່ນ້ອງເອີຍເນາະ ຊື້ມາເພື່ອນ້ອງນ້ຳເລີຍເດ້ນີ້. ມື້ໃດວັນເກີດເຈົ້າຊະ? ແມ່ບໍ່ໄດ້ບອກບໍ່? ແມ່ໃຫ້ຕິດ ແມ່ກໍບໍ່ຮູ້ຄືກັນ. ຕາຍຄັກບາດນີ້ພີ່ນ້ອງ ຊິເຊີໄພວັນເກີດເພິ່ນກໍຈັກຊິເຮັດແນວໃດບາດນີ້ເນາະ. ເອົາເປັນວັນຂຶ້ນເຮືອນນີ້ບໍ່ຊັ້ນເນາະ? ວັນເກີດ ເອົາເປັນຂຶ້ນວັນເກີດເລີຍບໍ່? ເອົາເຄ້ກມາ ມີເຄ້ກມາເລີຍເນາະ ເຄ້ກມາເປົ່າໃຫ້ພ້ອມເລີຍບໍ່? ເອົາບໍ່? ວ່າຈັນຊິຕັ້ງວັນເກີດໃຫ້ໃໝ່ເລີຍເນາະ ມື້ຂຶ້ນເຮືອນວັນທີຫຍັງກໍພີ່ນ້ອງເອີຍ? ໄລ່ເບິ່ງຢູ່ ທີ 5 ເນາະ ວັນທີ 5 ເດືອນ 5 ວັນເສົາ. ໂອ້ຍ ງາມເດ້ເດ້ນີ້ ງາມພໍດີເນາະ. ຖືເປັນວັນເກີດເຈົ້າເລີຍກໍໄດ້ກັນເດີ. ໂດຍ. ວັນທີ 5 ເດືອນ 5 ລາວ ພີ່ນ້ອງເອີຍເນາະ ວັນເສົາ ບາ ຈັດໃຫ້ນ້ອງເພິ່ນແລ້ວສະມື້ນັ້ນພີ່ນ້ອງເອີຍເນາະ. ຫຼັງຈາກເຮັດພິທີຫຍັງຮຽບຮ້ອຍແລ້ວ ຊິໃຫ້ເຈົ້າເປົ່າເຄ້ກວັນເກີດເດີ. ໂດຍ. ບໍ່ເຄີຍມີເຄ້ກວັນເກີດຈັກເທື່ອ. ເອີ້ນໝູ່ເອີ້ນຄູ່ມານຳເນາະ ພ້ອມໜ້າພ້ອມຕາ. ດຽວວ່າຈັນຈອງເດີໂຕນີ້ເດີ. ໂດຍ. ຈອງຊິຊື້ເຄ້ກມາອັນເຊີໄພວັນເກີດ ແຮັບປີ້ເບີດເດໃຫ້ແລ້ວກັນເນາະ. ໂດຍ. ນ້ອງເພິ່ນບໍ່ເຄີຍຈັກເທື່ອວ່າຊັ້ນພີ່ນ້ອງເອີຍ ມີແຕ່ຕົກປຸກອອກມາແລ້ວກໍຢູ່ຕາມດິນຕາມຫຍ້າເນາະ ບໍ່ຮູ້ເລີຍ ວັນເກີດ ຈັກຄືອີ່ຫຍັງວັນເກີດວ່າຊັ້ນເນາະ. ອ່ະ ສະພີ່ນ້ອງເອີຍເນາະ ກະໃຫ້ນ້ອງເພິ່ນຕຽມເນື້ອຕຽມໂຕກ່ອນເນາະ. ນຸ່ງສິ້ນກໍໄດ້ເດີນ້ອງ ຫຼືວ່ານຸ່ງຊົງນີ້ກໍໄດ້ເນາະ ນີ້ກໍງາມແລ້ວເນາະ ງາມແລ້ວນີ້ກໍໄດ້ ບໍ່ຕ້ອງແຕ່ງຫຍັງຫຼາຍດອກເນາະ. ຂີ້ຮ້າຍແຕ່ງບໍ່ໄດ້ກໍຂີ້ຮ້າຍ ວ່າເນາະ ຄົນຂີ້ຮ້າຍເຮົາແຕ່ງມັນກໍງາມຂຶ້ນຕົວະ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ. ເອີ ເນາະ ເນາະພີ່ນ້ອງ. ສະບາຍດີ. ມື້ນີ້ຄືງາມແທ້ມື້ນີ້ເນາະ. ງາມແບບຮຽບຮ້ອຍເລີຍມື້ນີ້ ຮຽບຮ້ອຍເດີມື້ນີ້ພີ່ນ້ອງເອີຍ. ແຕ່ວ່າກໍຢາກເສົ້າໆຢູ່ເນາະ. ເວົ້າໃຫ້ໄດ້ເມື່ອກີ້ນີ້. ບໍ່? ນ້ອງນ້ຳເພິ່ນເປັນຫຍັງ ຖາມເພິ່ນກໍບໍ່ບອກເນາະ ເພິ່ນວ່າເພິ່ນດີໃຈ. ດີໃຈ. ດີໃຈກໍ ຈະຊິເຮັດແນວໃດກໍບໍ່ໃຫ້ເນາະ ດີໃຈກໍເອົາ ຍິ້ມແຍ້ມເອົາເນາະ. ໂດຍ ເພື່ອມັນຕື່ນຕັນບໍ່ນ້ອງຫຼ້າ ຕື່ນຕັນໃຈເນາະ. ໂດຍ ຕື່ນເຕັ້ນໄດ້ເຮືອນ ຕື່ນເຕັ້ນ. ໂດຍ ໂດຍເນາະ. ໄດ້ເຮືອນໄດ້ຫ້ອງນ້ຳອີກບາດນີ້ເນາະ. ຫ້ອງນ້ຳກໍຊິງາມອີກແລ້ວນີ້ ເບິ່ງນີ້ພີ່ນ້ອງເອີຍເນາະ. ເຂົ້າກໍຢູ່ໃກ້ຊ້ຳເນາະ ເປີດປະຕູປຶບລົງມາແມ່ນໂລດບາດນີ້ພີ່ນ້ອງເອີຍ. ຕາລາງຫຸ່ມຕາລາງເຮືອນກໍປົວແປງເອົາເດີ ຢ້ານນ້ຳຢ້ານຫຍັງເຂົ້າກໍໄດ້ເນາະ. ໂດຍ. ຂຸດຄອງເນາະ ທາງຫຼັງບ້ານກໍເນາະ. ເອົາ ຄຸຍກັບບ່າວບຸນກັບບ່າວເຜິ້ງກ່ອນ. ໂດຍ ດຽວຕຽມໂຕເດີ ແລ້ວບ່າວຊິພາໄປເປົ່າເຄ້ກນຳກັນເດີມື້ນີ້ເດີ. ຊື້ເຄ້ກມາເຊີໄພສາວຫຼ້ານ້ອຍມື້ນີ້ພີ່ນ້ອງເອີຍເນາະ ພ້ອມກັບສັດສີ່ຂາ ແກ່ໃສ່ລົດມາເລີຍ ແຕ່ໄກເລີຍມື້ນີ້. ເຊີໄພວ່າເພິ່ນຊິດີອົກດີໃຈສ່ຳໃດ ໄປລຸ້ນໄປເບິ່ງນຳກັນອີກເນາະ. ໂດຍ ດຽວຊິເຊີໄພນ້ອງນ້ຳອີກມື້ຂຶ້ນເຮືອນແລ້ວກັນ. ລາວວ່າບໍ່ມີວັນເກີດ ຂ້ອຍຊິຈັດວັນເກີດໃຫ້ລາວແລ້ວກັນ ມື້ວັນທີ 5 ເດືອນ 5 ລາວ ວັນເສົາ. ມື້ງາມຢູ່ເນາະ. ເນາະ. ບໍ່ເປັນຫຍັງດອກວ່າເນາະ ຂຶ້ນເຮືອນໃໝ່ແລ້ວເປົ່າເຄ້ກເລີຍ ບໍ່ເປັນຫຍັງຕິເນາະ. ບໍ່ເປັນຫຍັງດອກ. ຍັງດີເດ້ເນາະ. ເອົາ ໂອເຄ ໂອເຄ ໃຫ້ນ້ອງເພິ່ນຕຽມໂຕຖ້າຊະນ້ອງເນາະ. ເອົາ ສະບາຍດີກ່ອນ. ສະບາຍດີ ສະບາຍດີ. ເອົາ ຄຸຍກັບບ່າວເຜິ້ງ ບ່າວນີ້ກ່ອນເນາະ ແລ້ວກັນ ມາເບິ່ງທາງພີ້ຕໍ່ກ່ອນພີ່ນ້ອງເອີຍເນາະ. ໂອ້ໂຕ ບໍ່ເຫັນຫົວເລີຍ. ມັນພໍແລ້ວຈັກເພາະ ຮະ ຍັງພໍແລ້ວສີ່ອັນໜຶ່ງ ຍັງມັນພໍແລ້ວ. ມີແຕ່ອັນວ່າເຮັດໃຫ້ມັນພຽງກັນຫັ້ນກໍພໍແລ້ວ. ແມ່ນ. ມັນເລິກໂພດແລ້ວ ມັນນັ້ນໄດ້ຫັ້ນພີ່ນ້ອງເອີຍເນາະ ມັນຕ້ອງໃຫ້ມັນພົ້ນດິນແດ່ໜ້ອຍໜຶ່ງ ອັນວ່າທໍ່ມັນນັ້ນ. ຍັງໄດ້ແລ້ວນີ້ ສີ່ທ່ອນນະພີ່ນ້ອງເອີຍ. ຖ້ວມຫົວຍື່ນມືບໍ່ເຫັນກິນເລີຍເນາະ. ໂຕ ກວດຂຶ້ນເບິດຫັ້ນກໍຖືວ່າໂອເຄແລ້ວ ອັນພໍ່ເອີຍ. ໂອ້ ເນາະ ລາວກໍຢາກໄດ້ແຮງອີ່ຫຼີພີ່ນ້ອງເອີຍ. ເພິ່ນມາມອບໃຫ້ປຸບ ລາວກໍຂຸດປັບໂລດເນາະ. ຄາວດຽວເນາະແມ່. ເຄີຍຖ່າຍໃຫ້ຫ້ອງນ້ຳແລ້ວບໍ່ ແຕ່ເກີດມາ? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ໂຕ ພີ່ນ້ອງເອີຍ ເປັນຄັ້ງແລກອີກເດ້ນີ້ເນາະ. ເຮັດຫ້ອງນ້ຳແລ້ວ ມີແຕ່ເຂົ້າປ່າຢ່າງດຽວ. ໂດຍ. ເອີຍ ເນາະ ຮັກສາເອົາເດີເນາະ ເພິ່ນເຮັດໃຫ້ແລ້ວກໍຮັກສາເອົາບັດນີ້. ຫ້ອງນ້ຳຫ້ອງໃນມີແລ້ວບາດນີ້ພີ່ນ້ອງເອີຍ. ຟືນໄຟເຂົ້າຮຽບຮ້ອຍເນາະ ໄຟເນາະ. ຍັງ. ຍັງຢູ່. ໂອ້ ໄດ້ຊິເປີດຕູ້ໄດ້ສະບາດໃນມື້ຂຶ້ນເຮືອນນີ້ເນາະ. ມັນກໍບໍ່ໄດ້ເຕັ້ນເພງແລ້ວນີ້. ໂອ້ຍ ແດ່ ເລິກແລ້ວຫັ້ນກໍໄດ້ແລ້ວແຫຼະພີ່ນ້ອງເອີຍ. ໂທ້ ກຸ້ມຂຶ້ນມາ. ຢ່າລືມຫານັ້ນເດີ ຫາຫຼັກແກ່ນໆ ຝັງໄວ້ເດີ ເລີນເຈົ້າເດີ ແດນເຈົ້ານະ. ດຽວຢ້ານມັນຜິດກັນອີກ. ຫາຫຼັກໃຫຍ່ໆ ມາຝັງໄວ້ ແດນດິນແດນເຈົ້ານະ. ຫາຫຼັກເປັນຫຼັກ ເປັນຫຼັກໄມ້ແກ່ນໆ ເນາະ ມັນຈັ່ງບໍ່ຍາດກັນບາດນີ້ ຈັ່ງບໍ່ຜິດກັນ. ຫຼັກນີ້ກໍໄດ້ແຫຼະ ແຕ່ວ່າເອົາມັນໃຫຍ່ແດ່ເນາະ ມາຝັງໄວ້ຕາມແດນເຈົ້ານີ້. ມັນຈັ່ງບໍ່ຖືກ ບໍ່ຜິດກັນບາດນີ້. ຢ້ານແບບວ່າ ໂອ້ ເຈົ້າຫຍັບມາ ເຈົ້າຫຍັບເຂົ້າ ຫຍັບອອກ ຊິເວົ້າກັນເນາະ. ຕູ້ພໍ່ເພິ່ນຊິຂຶ້ນນີ້ໄດ້ເດ້ບາດນີ້ພີ່ນ້ອງເອີຍ. ປຶບ ປຶບ ເອົາ ຂຶ້ນເບິດຫັ້ນກໍພໍແຫຼະເນາະພີ່ນ້ອງເນາະ. ຮະ ມື້ນີ້ກໍທາງວ່າຈັນມາຄ່ຳ ຮອດຄ່ຳພໍດີພີ່ນ້ອງເອີຍເນາະ. ມາເຊີໄພທາງນ້ອງຫຼ້ານ້ອຍວັນເກີດເພິ່ນພີ່ນ້ອງເອີຍເນາະ. ອັນນີ້ເພິ່ນໄດ້ສ້າງແລ້ວບໍ່ນີ້? ສ້າງໄດ້ແລ້ວບໍ່? ເອົາອຸປະກອນມາກ່ອນເນາະ. ໂອເຄພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມເບິ່ງຊົມນຳກັນອີກຕໍ່ໄປພີ່ນ້ອງເອີຍເນາະ. ກະສຳລັບບ້ານເຮືອນຊານຂອງທາງນ້ອງນ້ຳ ເຮືອນງາມພີ່ນ້ອງເອີຍ ງາມອີ່ຫຼີເດ້ເນາະ. ງາມໆໆ ສີນີ້ແບບວ່າອໍເລີະເລີຍ ອໍເຈົ້າເລີຍພີ່ນ້ອງເອີຍເນາະ. ອັນນີ້ກໍທໍ່ຮ້ອຍເລີຍພີ່ນ້ອງເອີຍ ທໍ່ຮ້ອຍເນາະ ທໍ່ແມັດ ທໍ່ແມັດເລີຍ. ໂທ້ ງາມເດ້ພີ່ນ້ອງເອີຍເນາະ ກະເປັນບຸນເປັນວາດສະໜາຂອງທາງນ້ອງເພິ່ນເນາະ ພີ່ນ້ອງເນາະ. ກະບໍ່ຕິບໍ່ວ່າ ບໍ່ເວົ້າບໍ່ວ່າກັນແລະກັນເນາະ ພີ່ນ້ອງເອີຍ. ມັນບຸນວາດສະໜານີ້ມັນແຂ່ງກັນບໍ່ໄດ້ເດ້ພີ່ນ້ອງເອີຍເນາະ. ແຂ່ງເຮືອແຂ່ງພາຍແຂ່ງກັນໄດ້ ອັນນີ້ແຂ່ງບຸນວາດສະໜານີ້ແຂ່ງກັນບໍ່ໄດ້ເດ້ພີ່ນ້ອງເອີຍເນາະ. ກະມື້ກີ້ນີ້ກະຕົກໃຈເບິດພີ່ນ້ອງເອີຍເນາະ ທາງບ່າວຈັນກະຖາມນ້ອງເພິ່ນ ຖາມໄປຖາມມາບັດນ້ຳຕາໄຫຼ ສະອຶກ ເວົ້າຫຍັງບໍ່ເປັນ ນ້ອງເພິ່ນກໍໄດ້ເນາະ ໄຫ້ພີ່ນ້ອງເອີຍ. ຕົກໃຈເບິດ ມື້ກີ້ນີ້ກໍໄດ້ ນຶກວ່ານ້ອງເພິ່ນເປັນຫຍັງເນາະ ວ່າຊັ້ນພີ່ນ້ອງເນາະ. ແຕ່ເພາະວ່າດີໃຈວ່າຊັ້ນພີ່ນ້ອງເອີຍ ຕື້ນຕັນທີ່ມີບ້ານງາມເກີນຄວາມຄາດໝາຍວ່າຊັ້ນຊະພີ່ນ້ອງເອີຍເນາະ. ກະ ໂອ້ຍ ອີ່ຫຼ້າເອີຍເນາະ ເອົາ ດີອົກດີໃຈນຳເຈົ້າທີ່ວ່າໄດ້ທຸກມື້ນີ້ເນາະ ພີ່ນ້ອງເນາະ. ເອົາ ກະສຸດແລ້ວແຕ່ທາງຄອບຄົວເພິ່ນຈະບໍລິຫານຈັດການໄປ ບາດນີ້ພີ່ນ້ອງເອີຍເນາະ. ຊິພົບຊິພໍ້ຫຍັງນັ້ນຕໍ່ໄປກະ ເອົາ ຊຸມເຮົາຊ່ອຍໄດ້ສ່ຳນີ້ພີ່ນ້ອງເອີຍເນາະ. ກະຖືວ່າດຶງຂຶ້ນຈາກຫຸບເຫວແລ້ວແຫຼະເນາະ ບໍ່ຕ້ອງຢ້ານລົມແລ້ງ ເວລາຟ້າຝົນກະໜ່ຳກະບໍ່ຕ້ອງຫ່ວງເລື່ອງຟ້າຝົນບາດນີ້ພີ່ນ້ອງເອີຍເນາະ. ມີແຕ່ຫ່ວງເລື່ອງຢາກເລື່ອງກິນ ເລື່ອງໃຊ້ຊີວິດວ່າຊັ້ນຊະເນາະ. ໂອ້ຍ ຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ໄປແລ້ວ ສະບາຍດີເບິດສູ່ຜູ້ສູ່ຄົນເດີ ເຈີກັນໃໝ່ເນາະ.